ແຂວງຈຳປາສັກ ໄດ້ວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຢູ່ທີ່ອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ວັນທີ 2 ເມສານີ້, ການນຳແຂວງຈຳປາສັກ ເຊິ່ງນຳໂດຍທ່ານ ສາຍທອງ ໄຊຍະວົງ ຮອງເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ, ພ້ອມດ້ວຍການນຳພັກລັດຂັ້ນແຂວງ, ການນຳກຳລັງປະກອບອາວຸດ, ການນຳພະແນກການກົມກອງທຽບເທົ່າອ້ອມຂ້າງແຂວງ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ຢູ່ເດີ່ນສະໜາມແດງຂອງແຂວງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 64 ປີ ກໍຄືວັນທີ 5 ເມສາ ປີ 1961 ຫາວັນທີ 5 ເມສາ ປີ 2025 ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ການນຳພັກລັດ, ພະນັກງານ, ນັກຮົບ, ວີລະຊົນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນ ຜູ້ທີ່ເສຍສະຫຼະຊີວິດເລືອດເນື້ອເພື່ອປະເທດຊາດ ແລະ ປະຊາຊົນໃນທີ່ຜ່ານມາ. ເມື່ອຫວນຄືນໄລຍະ 64 ປີແຫ່ງການເຕີບໃຫຍ່ເຂັ້ມແຂງຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ແມ່ນມູນເຊື້ອທາງປະຫວັດສາດຂອງກຳລັງປ້ອງກັນຄວາມສະຫງົບ ໃນການຮັກສາສະຖຽນລະພາບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ເຖິງແມ່ນວ່າມີຄວາມຫຍຸ້ງຍາກລຳບາກ ລະອິດລະອ້ຽວພຽງໃດ, ກຳລັງປ້ອງກັນຄວາມສະຫງົບກໍໄດ້ປັບປຸງກໍ່ສ້າງຕົນເອງໃນທຸກດ້ານໃຫ້ເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝກ້າວຂຶ້ນ. ໃນໂອກາດທີ່ມີຄວາມໝາຍສຳຄັນຂອງວັນລະນຶກນີ້, ທົ່ວພັກ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວບັນດາເຜົ່າ ສຸດທີ່ມີຄວາມອາໄລອາວອນຢ່າງສຸດຊຶ້ງ, ລະນຶກເຖິງບຸນຄຸນ, ຄຸນງາມຄວາມດີ ແລະ ສະແດງຄວາມຮູ້ບຸນຄຸນຢ່າງສູງຕໍ່ປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ, ວີລະບຸລຸດແຫ່ງຊາດລາວ, ລູກຫຼານຜູ້ປະເສີດຂອງປະຊາຊົນລາວ, ເປັນຜູ້ນຳພາກໍ່ຕັ້ງ, ທະນຸບຳລຸງ, ກໍ່ສ້າງພັກ, ກໍ່ສ້າງກຳລັງປະກອບອາວຸດ, ເປັນຜູ້ນຳພາພາລະກິດຕໍ່ສູ້ກູ້ຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ທັງເປັນຜູ້ນຳພາຊີ້ນຳກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງຈົນມາຮອດທຸກວັນນີ້. ພວກເຮົາມີຄວາມອາໄລອາວອນລະນຶກເຖິງປະທານໄກສອນ ພົມວິຫານ ທີ່ເສຍສະຫຼະຊີວິດເພື່ອພາລະກິດປະຕິວັດຊາດ ແລະ ຂໍຈົດຈຳບຸນຄຸນຢ່າງຊາບຊຶ້ງຕໍ່ພໍ່ແມ່ປະຊາຊົນບັນດາເຜົ່າທີ່ໄດ້ອຸທິດເລືອດເນື້ອຂອງຕົນ ຕະຫຼອດຮອດການເສຍສະຫຼະທຸກສິ່ງທຸກຢ່າງ ເພື່ອກໍ່ສ້າງກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງ ແລະ ປະເທດຊາດຂໍຈາລຶກຜົນງານ, ຄຸນງາມຄວາມດີ, ຈົດຈຳຈາລຶກວີລະກຳອັນລ້ຳເລີດໄວ້ຈົນກວ່າກາລະນານ.